ສາທາລະນະລັດສັງຄົມນິຍົມຫວຽດນາມ ອະນຸລັກຮັກສາຮີດຄອງປະເພນີອັນດີງາມ ຜ່ານບັນດາງານບຸນ. ງານບຸນປະເພນີບໍ່ພຽງແຕ່ເປັນບ່ອນສະທ້ອນເຖິງຮີດຄອງປະເພນີອັນດີງາມຂອງຊາດເທົ່ານັ້ນ, ຫາກຍັງເປັນພື້ນທີ່ຮັກສາປະເພນີອັນດີງາມ ກົກເຄົ້າຂອງແຕ່ລະຊຸມຊົນ. ໃນປີຜ່ານມາ, ພາກສ່ວນວັດທະນະທຳໄດ້ດຳເນີນມາດຕະການຫຼາຍດ້ານ ເພື່ອປັບປຸງ ແລະ ຈັດລະບຽບງານບຸນ, ກຳຈັດຄວາມເຊື່ອງົມງວາຍ ແລະ ບໍ່ເໝາະສົມອອກແທນທີ່, ນັ້ນແມ່ນບັນດາຄຸນຄ່າວັດທະນະທຳດັ້ງເດີມ, ມີຄວາມເມດຕາຈິດ ແລະ ຄວາມກ້າວໜ້າ ໄດ້ຮັບການຍົກສູງ, ເພື່ອໃຫ້ງານບຸນກາຍເປັນສິ່ງແວດລ້ອມທີ່ຫຼໍ່ຫຼອມ ແລະ ແຜ່ກະຈາຍຄຸນຄ່ານິຍົມອັນດີໃນສັງຄົມ, ເຊັ່ນ ຢູ່ສະຖານທີ່ອະນຸສອນສະຖານແດນກາ ຍິງໂດຮວງເມື່ອຍ ຕາແສງໂຮງລິງ ຮາຕິງ. ແຕ່ລະປີ ເມື່ອຮອດວັນທີ 6 ເດືອນຈຽງ ກໍໄດ້ຈັດງານແຂ່ງຂັນການຂຽນໜັງສືຕົ້ນປີຂຶ້ນຢ່າງສົມກຽດ ເພື່ອປູກຈິດສຳນຶກຮັກການຮຽນ ແລະ ຍົກຍ້ອງວິຊາຄວາມຮູ້. ໃນການແຂ່ງຂັນ, ນັກຮຽນຫຼາຍຮ້ອຍຄົນໄດ້ຂຽນຕົວອັກສອນຢ່າງເອົາໃຈໃສ່, ສົ່ງຄວາມປາດຖະໜາໃນຕົ້ນປີ ແລະ ເສີມສ້າງຈິດໃຈໃນການຮຽນຮູ້ ພ້ອມຄວາມຮັກຕໍ່ບ້ານເກີດເມືອງນອນຂອງຕົນ. ນາງ ເລ ທິງ ເຕືອງວີ ນັກຮຽນໂຮງຮຽນມັດທະຍົມບັກຮົງ ຮາຕິງ ໄດ້ໃຫ້ສຳພາດວ່າ, ນ້ອງຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍທີ່ໄດ້ເຂົ້າຮ່ວມກິດຈະກຳຂຽນໜັງສືຕົ້ນປີນີ້, ເປັນໂອກາດດີ. ນ້ອງໄດ້ສະແດງຄວາມສາມາດ ແລະ ຕັ້ງເປົ້າໝາຍໃໝ່ໃນປີນີ້. ທ່ານ ຟາມ ກວາງຮົງ ສິລະປິນອາວຸໂສ ຜູ້ດູແລເຂດອະນຸສອນ ກ່າວວ່າ, ພວກເຮົາເລືອກເອົາສະຖານທີ່ແຫ່ງນີ້ເພື່ອຈັດພິທີເປີດການຂຽນ, ເນື່ອງຈາກ ກາວ ຮວງເມື່ອຍ ໄດ້ຮັບການຍົກຍ້ອງວ່າເປັນຜູ້ທີ່ມີຄວາມຮູ້, ຄວາມສາມາດຄົບດ້ານ ແລະ ໂດດເດັ່ນດ້ານວັນນະຄະດີ. ພິທີດັ່ງກ່າວນີ້ມີຄວາມໝາຍເຖິງການຂໍພອນໃຫ້ລູກຫຼານປະສົບຜົນສຳເລັດໃນການຮຽນ. ນອກຈາກການແຂ່ງຂັນການຂຽນຕົວອັກສອນແລ້ວ, ທ້ອງຖິ່ນຍັງມອບທຶນການສຶກສາໃຫ້ແກ່ນັກຮຽນນັກສຶກສາທີ່ມີຜົນງານດີ, ເຊິ່ງຂອງຂວັນຕົ້ນປີເຫຼົ່ານີ້ຊ່ວຍສ້າງກຳລັງໃຈ ແລະ ກະຕຸ້ນໃຫ້ເຍົາວະຊົນມີຄວາມພະຍາຍາມຫຼາຍຂຶ້ນ. ທ່ານ ຟາມ ກວາງດັກ ຮອງປະທານຄະນະກຳມະການປົກຄອງເມືອງກາລົກ ຮາຕິງ ກ່າວວ່າ, ພວກຂ້າພະເຈົ້າໄດ້ນຳໃຊ້ມາດຕະການຫຼາຍດ້ານ ເພື່ອອະນຸລັກ ແລະ ສືບສານງານບຸນປະເພນີ, ພ້ອມທັງຈັດລະບຽບໃຫ້ງານບຸນພັດທະນາໄປໃນທິດທາງທີ່ຖືກຕ້ອງ ແລະ ຍືນຍົງ. ໃນແຕ່ລະປີຢູ່ສາທາລະນະລັດສັງຄົມນິຍົມຫວຽດນາມ ມີງານເກືອບ 9,000 ງານ, ໃນນັ້ນມີຫຼາຍກວ່າ 7,000 ງານເປັນງານບຸນປະເພນີດັ້ງເດີມ. ແຕ່ລະງານບຸນແມ່ນການສະທ້ອນໃຫ້ເຫັນເຖິງຮີດຄອງປະເພນີວັດທະນະທຳຂອງຊາດ ດ້ວຍມາດຕະການທີ່ພ້ອມພຽງ. ງານບຸນກຳລັງກັບຄືນສູ່ຄຸນຄ່າດັ້ງເດີມ, ເປັນພາບເຊື່ອມອະດີດກັບປັດຈຸບັນ ແລະ ຊ່ວຍໃຫ້ຄົນຮຸ່ນໃໝ່ເຂົ້າໃຈ ແລະ ຮັກສາຮາກເຫງົ້າຂອງຊາດໄວ້ຕື່ມອີກ.